ສານປະຊາຊົນສູງສຸດ ໄດ້ຈັດກອງປະຊຸມມອບຮັບບັນດາຈ່າສານມາຂຶ້ນກັບກົມຄຸ້ມຄອງວິຊາການ ແລະ ສະຖິຕິສານຂອງສານປະຊາຊົນສູງສຸດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ໂດຍການເປັນປະທານຂອງປະລິນຍາເອກ ອານົງ ຍ້ອຍສາຍຄຳ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມ, ຫົວໜ້າຄະນະສານ, ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມ ພ້ອມດ້ວຍພະນັກງານອ້ອມຂ້າງສານປະຊາຊົນເຂົ້າຮ່ວມ. ທ່ານ ສັກກຸນາ ຍາພິຈິດ ຫົວໜ້າກົມຄຸ້ມຄອງວິຊາການ ແລະ ສະຖິຕິສານ ສານປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກົມຄຸ້ມຄອງວິຊາການ ແລະ ສະຖິຕິສານ ແລະ ລາຍງານຫຍໍ້ກ່ຽວກັບຮ່າງບົດບັນທຶກການມອບຮັບວຽກງານຈ່າສານ ກໍຄືຜົນສຳເລັດ ແລະ ທິດທາງແຜນການທີ່ຈະຕ້ອງສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າຂອງກົມຄຸ້ມຄອງວິຊາການ ແລະ ສະຖິຕິສານ ແລະ ຜ່ານບົດບັນທຶກເຊັນມອບຮັບວຽກງານວິຊາການຢ່າງເປັນທາງການ. ທັງນີ້ກໍເພື່ອໃຫ້ວຽກງານຈ່າສານເຂົ້າສູ່ລະບົບໃນການຄຸ້ມຄອງແບບປະຕູດຽວ, ເພື່ອໃຫ້ຍົກພາລະບົດບາດຂອງຈ່າສານໃຫ້ສູງຂຶ້ນກວ່າເກົ່າ, ສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງວຽກງານໃນຕໍ່ໜ້າ ເຊັ່ນ ໃນເມື່ອວຽກງານຈ່າສານມາຂຶ້ນກັບກົມຄຸ້ມຄອງວິຊາການ ແລະ ສະຖິຕິສານ ອາດຈະໄດ້ມີພະແນກຈ່າສານ ແລະ ຈະໄດ້ແຕ່ງຕັ້ງຫົວໜ້າພະແນກຈ່າສານຢູ່ໃນກົງຈັກການຈັດຕັ້ງດັ່ງກ່າວ. ໃນຕອນທ້າຍກອງປະຊຸມ, ປະລິນຍາເອກ ອານົງ ຍ້ອຍສາຍຄຳ ກໍໄດ້ມີຄຳເຫັນເນັ້ນໜັກບາງບັນຫາເພີ່ມຕື່ມ, ໂດຍສະເພາະມອບໃຫ້ກົມຄຸ້ມຄອງວິຊາການ ແລະ ສະຖິຕິສານ ເອົາໃຈໃສ່ນຳພາຊີ້ນຳວຽກງານຈ່າສານ, ເປັນເຈົ້າການຄົ້ນຄວ້າປັບປຸງກົນໄກ ເປັນຕົ້ນ ການເກັບຄ່າທຳນຽມສານ, ເງິນວາງສານ, ຄ່າອັດສຳເນົາຄຳຕັດສິນ, ຄຳພິພາກສາຕ່າງໆໃຫ້ເປັນລະບົບ. ເຊິ່ງຜ່ານມາຈ່າສານກໍໄດ້ເກັບຄ່າທຳນຽມຕ່າງໆ ແຕ່ບໍ່ທັນເປັນລະບົບ. ສະນັ້ນ, ເມື່ອໄດ້ກຳນົດກົງຈັກເຂົ້າໃນພາລະບົດບາດຂອງກົມຄຸ້ມຄອງວິຊາການ ແລະ ສະຖິຕິສານແລ້ວ, ຈຶ່ງຕ້ອງໄດ້ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບໝາກຜົນຢ່າງເປັນຮູບປະທຳ, ໃຫ້ກົມຄຸ້ມຄອງວິຊາການ ແລະ ສະຖິຕິສານ ເອົາໃຈໃສ່ຄົ້ນຄວ້າຊັບຊ້ອນ, ຈັດວາງບຸກຄະລາກອນໃສ່ແຕ່ລະການຈັດຕັ້ງໃຫ້ມີຄວາມເໝາະສົມກັບຄວາມຮູ້, ຄວາມສາມາດ ແລະ ພອນສະຫວັນຂອງແຕ່ລະບຸກຄົນ. ພ້ອມກັນນີ້ກໍຕ້ອງຄຸ້ມຄອງ, ຕິດຕາມ ແລະ ປະເມີນການປະຕິບັດໜ້າທີ່ວຽກງານຂອງບຸກຄະລາກອນແຕ່ລະເປົ້າໝາຍ. ຜູ້ໃດເຮັດສຳເລັດໜ້າທີ່ຕ້ອງສົ່ງເສີມ, ຍ້ອງຍໍສັນລະເສີນ, ຜູ້ໃດເຮັດບໍ່ສຳເລັດ ຕ້ອງໄດ້ມີການບຳລຸງສ້າງ, ປັບປ່ຽນບ່ອນປະຈຳການ ເພື່ອໃຫ້ເໝາະສົມກັບຄວາມຮູ້ຄວາມສາມາດ, ກ້າຫານຊັບຊ້ອນ, ປະຕິບັດວິໄນຕໍ່ຜູ້ລະເມີດຢ່າງເດັດຂາດ ແລະ ທັນການ.